ສອນເລື່ອງກຳ ເລື່ອງການກະທຳ. ທີນີ້ສອນເລື່ອງກຳ ເລື່ອງການກະທຳແລ້ວ ຍັງສອນອີກວ່າຕ້ອງກະທຳອີກເດ້. ກິລິຍາວາທີນັ້ນແປວ່າຕ້ອງກະທຳ. ຖ້າຢາກໄດ້ສິ່ງທີ່ດີທີ່ງາມ, ຖ້າຢາກໄດ້ສິ່ງທີ່ປະເສີດ, ກໍຕ້ອງສ້າງເຫດ, ກະທຳເຫດໃນສິ່ງທີ່ປະເສີດດີງາມ. ຖ້າບໍ່ຢາກພໍ້ຄວາມທຸກ, ກໍຫຼີກເວັ້ນເຫດອັນທີ່ກໍ່ໃຫ້ເກີດຄວາມທຸກ. ຫຼັງຈາກນັ້ນ ໃນເມື່ອກະທຳເອົານີ້ ບາງອັນມັນກະສຳເລັດຊ້າ, ບາງອັນມັນກະສຳເລັດໄວ, ບາງອັນກະເກີດຄວາມກຽດຄ້ານ ເຊິ່ງເປັນກິເລດ, ຈຶ່ງຕ້ອງເປັນວິລິຍະວາທີ, ຕ້ອງກະທຳດ້ວຍຄວາມພາກພຽນພະຍາຍາມ. ທີນີ້ວິລິຍະວາທີເຫຼົ່ານັ້ນຕ້ອງປະກອບໄປດ້ວຍປັນຍາວິຖີ ຄືເປັນໄປຕາມລະບົບຄັນລອງຂອງປັນຍາ. ເມື່ອໃດກະທຳກຳດ້ວຍວິລິຍະ ແລະ ເປັນໄປຕາມປັນຍາວິຖີ, ຜົນກໍຈະສຳເລັດຈາກທຳມະດາເຖິງຂັ້ນສູງ, ຈາກຂັ້ນສູງເຖິງປະເສີດ. ເໝືອນພະອະລິຍະເຈົ້າທັງຫຼາຍ ເພິ່ນພາກັນເຮັດ ພາກັນກະທຳ. ອັນນີ້ເຮົາ ອັນທີໜຶ່ງ ເຮົາເດີນຕາມຄົນດີ ຮອຍຄົນດີທີ່ນຳໜ້າ. ຕໍ່ມານີ້ໄດ້ແກ່ການເຮົາເດີນຕາມພໍ່ແມ່ຄູບາອາຈານ ທີ່ເພິ່ນສັ່ງເພິ່ນສອນ, ຄຳສອນຂອງມານດາບິດາ ໃນສິ່ງທີ່ດີ ສິ່ງທີ່ງາມນັ້ນນະ. ນີ້ ອັນທີສອງ ບາດນີ້ນະ, ອັນທີສອງນີ້ ເພິ່ນວ່າບໍ່ໃຫ້ເປັນຄົນອະກະຕັນຍູ. ມືເຄີຍລ້ຽງ ມືເຄີຍສຸມນັ້ນຢ່າເຜົາ. ໂຕນີ້ລະໝາຍເຖິງໃຫ້ມີຄວາມກະຕັນຍູກະຕະເວທີຕໍ່ຜູ້ມີຄຸນ. ສາທຸຊົນຄົນດີນີ້ຈະມີຄວາມກະຕັນຍູກະຕະເວທີ. ປາດບັນດິດທາງພະພຸດທະສາສະໜາ ເພິ່ນຜູກຄຳຕົວໜຶ່ງຂຶ້ນມາຕາມຄຳສອນຂອງພະພຸດທະເຈົ້າ. ເພິ່ນວ່າ ນິມິດຕັງສາທຸຣູປານັງ ກະຕັນຍູກະຕະເວທິຕາ. ແປຄວາມວ່າ ຄວາມກະຕັນຍູກະຕະເວທີເປັນເຄື່ອງໝາຍຂອງຄົນດີ. ອັນນີ້ເປັນຄຳຂອງປາດເດີ ຂອງປາດພະສົງນີ້ແຫຼະ. ເພິ່ນເປັນຜູ້ແຕ່ງຄຳນີ້ຂຶ້ນມາ ກໍເພິ່ນເອົາຈາກຄຳສອນຂອງພະພຸດທະເຈົ້າຂອງເຮົາ ທີ່ຊົງສອນເຖິງຄວາມກະຕັນຍູກະຕະເວທີ ວ່າບຸກຄົນຫາໄດ້ຍາກສອງປະການ, ໜຶ່ງ ປຸບພະກາລີ ຜູ້ມີອຸປະກາລະຄຸນກ່ອນ ໄດ້ແກ່ພະພຸດທະເຈົ້າ, ພະທຳ, ພະສັງຄະເຈົ້າ, ມານດາບິດາ, ຄູບາອາຈານ. ແລ້ວກໍກະຕັນຍູກະຕະເວທີ ໄດ້ແກ່ຜູ້ທີ່ສຳນຶກຮູ້ບຸນຄຸນ ແລະ ຕອບແທນບຸນຄຸນ. ອັນນີ້ບຸກຄົນເຫຼົ່ານີ້ຫາຍາກ ຍາກ. ແລ້ວພະອົງກໍຊົງສະແດງເລື່ອງຄວາມກະຕັນຍູກະຕະເວທີໄວ້ເປັນອະເນກປະລິຍາຍ. ປາດບັນດິດທາງພຸດທະສາສະໜາຈຶ່ງແຕ່ງວ່າ ຄວາມເປັນຄົນກະຕັນຍູກະຕະເວທີນັ້ນເປັນເຄື່ອງໝາຍຂອງຄົນດີ. ຢາກຮູ້ວ່າຄົນດີ ເບິ່ງທີ່ຄວາມກະຕັນຍູກະຕະເວທີ. ຄວາມກະຕັນຍູກະຕະເວທີນີ້ເປັນເຄື່ອງໝາຍຂອງຄົນດີ. ເຮົາຢາກຮູ້ວ່າລູກສິດທີ່ດີຂອງຄູບາອາຈານ ຄືລູກສິດທີ່ມີຄວາມກະຕັນຍູກະຕະເວທີ, ລູກທີ່ດີຂອງພໍ່ແມ່ ຄືລູກກະຕັນຍູກະຕະເວທີ, ພົນລະເມືອງທີ່ດີຂອງຊາດ ຄືພົນລະເມືອງທີ່ກະຕັນຍູກະຕະເວທີຕໍ່ຜືນແຜ່ນດິນ. ຜູ້ປົກຄອງທີ່ເປັນຄົນດີ ຄືຜູ້ປົກຄອງມີຄວາມກະຕັນຍູກະຕະເວທີຕໍ່ເຈດຕະນາລົມຂອງບັນພະບຸລຸດ ຂອງບູລະພາຈານ ທີ່ນຳພາປະພຶດຮັກສາຜືນແຜ່ນດິນປະເທດຊາດມາ. ອັນນີ້ເຮົາເບິ່ງຄວາມໝາຍຂອງຄົນດີຢູ່ບ່ອນນີ້. ເພິ່ນຈຶ່ງວ່າ ມືທີ່ເຄີຍລ້ຽງມາຈົ່ງຢ່າເຜົາ. ນີ້ໄດ້ແກ່ຄວາມກະຕັນຍູກະຕະເວທີຕໍ່ຜູ້ມີຄຸນ. ຕໍ່ມາ ຢ່າທຳຮ້າຍມິດສະຫາຍ ເພື່ອນພ້ອງມິດສະຫາຍ. ນີ້ ມິດສະຫາຍນີ້ເປັນພາສາປາລີ ມີຄວາມໝາຍເລິກເຊິ່ງເດ້. ມິດສະຫາຍ ມິດຕະນະ ເຮົາເອີ້ນມາເປັນພາສາລາວ ມິດ ມິດຕະ ເມດຕາ ໄມຕີ. ໂຕນີ້ເປັນຄວາມໝາຍອັນດຽວກັນ ມິດຕະກໍດີ ເມດຕາກໍດີ ໄມຕີແຫຼະເປັນອັນນັ້ນ ເປັນອັນນັ້ນ ເປັນພາສາສັນສະກິດ ມິດຕະ ເມດຕາ ເປັນພາສາປາລີ. ແປວ່າຫຍັງ? ແປວ່າຄວາມຮັກ ຄວາມປາດຖະໜາດີ. ຄວາມໝາຍຂອງຄຳວ່າມິດ ຂອງຄຳວ່າສະຫາຍນີ້ ໝາຍເຖິງຜູ້ທີ່ຮ່ວມອຸດົມການໄປດ້ວຍກັນ ດ້ວຍຄວາມຮັກ ຄວາມປາດຖະໜາດີ. ເພາະສະນັ້ນ ການນຳພັກລັດເພິ່ນຈຶ່ງເອົາມາໃຊ້ ຮ້ອງຮຽກກັນຢູ່ໃນຄະນະພັກເພິ່ນ ສະຫາຍ ສະຫາຍນັ້ນ ສະຫາຍນີ້ນະ ແປວ່າຜູ້ມີອຸດົມການຮ່ວມກັນ ອຸດົມການໄປດ້ວຍກັນ ຄືມີອຸດົມການທີ່ຮັກປະເທດຊາດບ້ານເມືອງ ຢາກຊ່ວຍເຫຼືອຊາດບ້ານເມືອງ ປະຊາຊົນໃຫ້ຈະເລີນສຸກກ້າວໜ້ານະ. ເພາະສະນັ້ນ ມິດສະຫາຍນີ້ເປັນສິ່ງສຳຄັນໃນທາງພະພຸດທະສາສະໜາ. ທີນີ້ມິດສະຫາຍນີ້ມັນກໍຍັງມີມິດປອມ ມິດທຽມອີກເດ້. ມິດທຽມ ມິດແທ້. ມິດທຽມກໍມີຫຼາຍປະການ ເຖິງຫົກປະການ ພະພຸດທະເຈົ້າຊົງຂະຫຍາຍໄວ້. ນັບຕັ້ງແຕ່ມິດປະຈົບປະແຈງ ມິດຫົວປະຈົບ ເພິ່ນວ່າມິດປອກລອກ ມິດອີ່ຫຍັງ ເພິ່ນມີແຈ້ງໄວ້ຫົກປະການ. ແລ້ວກໍມິດແທ້ອີກ ມິດຮ່ວມສຸກ ມິດຮ່ວມທຸກ. ເຮົາໄປເບິ່ງຢູ່ໃນສິງຄາລະກະສູດ ທີຄະນິກາຍ ປະຕິກະວັກ ເຫຼັ້ມທີ 11 ພະໄຕປິດົກ ເຮົາກໍຈະເຫັນນັ້ນທີ່ພະອົງຊົງສະແດງໄວ້ລະອຽດ ແລ້ວກໍມີອັດຖະກະຖາເພິ່ນອະທິບາຍລະອຽດອີກເນາະ. ທີນີ້ ມິດສະຫາຍນີ້ຢ່າທຳຮ້າຍມິດ. ອັນນີ້ກໍສົ່ງໄປເຖິງຄວາມກະຕັນຍູກະຕະເວທີຕໍ່ກັນ. ເຮົາເຄີຍໄດ້ຟັງໃນມົງຄຸນສູດບໍ່ ຄູບາອາຈານ? ເຮົາເຄີຍສູດຢູ່ເນາະ ສູດມົງຄຸນ. ໃນມົງຄຸນສູດ ໃນວັກທີ 4 ມາຕາປິຕຸອຸປັດຖານັງ ໝາຍເຖິງການລ້ຽງມານດາບິດາໃຫ້ເປັນສຸກ. ອັນນີ້ເປັນຄວາມກະຕັນຍູກະຕະເວທີ ນີ້ເປັນມົງຄຸນເດ້. ແຕ່ວ່າສູງຂຶ້ນໄປອີກ ໃນວັກທີ 4 ນີ້ ວັກທີ 5 ເປັນທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງຄະໂຫ. ອັນນີ້ວັກທີ 5 ວັກທີ 6 ບັດນີ້ນະ ອາລະຕີ ວິລະຕີ ປາປາ ມັດຊະປານາຈະ ສັນຍະໂມ ອັບປະມາໂທຈະ ທຳເມສຸ. ແລ້ວບັດນີ້ວັກທີ 7 ຄາລະໂວຈະ ນິວາໂຕຈະ ສັນຕຸດຖີຈະ ກະຕັນຍູຕາ. ນີ້ວັກທີ 7 ມັນຈະມີຕົວໜຶ່ງ ຍາຈົວ ສູດໄດ້ຢູ່ຕິມົງຄຸນເນາະ. ວັກທີ 7 ວ່າກະຕັນຍູຕານີ້ ກາເລນະທຳມັດສະວະນັງ. ເປັນຫຍັງຈັ່ງມາມີກະຕັນຍູຕາໃນວັກທີ 7 ເຊິ່ງເປັນຂັ້ນທີ່ສູງກວ່າມາຕາປິຕຸອຸປັດຖານັງ? ມາຕາປິຕຸອຸປັດຖານັງ ແປວ່າມົງຄຸນນີ້ມັນຈະມີເປັນວັກ ເປັນວັກຢູ່ 38 ມົງຄຸນ 38 ແລ້ວບັດນີ້ໃນແຕ່ລະວັກມັນຈະມີຢູ່ ຢ່າງວັກທີ 1 ອະເສວະນາຈະພາລານັງ ເວັ້ນຈາກຄົນຊົ່ວຄົນພານ ນີ້ເປັນຂັ້ນທີ 1. ປັນທິຕານັນຈະເສວະນາ ຄົບແຕ່ປາດບັນດິດຄົນດີ ເປັນຂັ້ນທີ 2 ນະ. ປະຕິຮູປະເທສະວາ ປູຊາຈະປູຊະນີຍານັງ ບູຊາບຸກຄົນທີ່ຄວນບູຊາ ເປັນຂັ້ນທີ 3 ໃນວັກທີ 1 ນີ້. ແລ້ວມັນກໍຈະມີວັກທີ 2 ວັກທີ 3 ວັກທີ 4 ແລ້ວກໍມີແຕ່ລະຂັ້ນ. ແຕ່ໃນວັກທີ 7 ນີ້ ເພິ່ນວ່າກະຕັນຍູຕາ ນັ້ນ ຄາລະໂວຈະ ເປັນຜູ້ມີຄວາມເຄົາລົບ, ນິວາໂຕຈະ ເປັນຜູ້ອ່ອນນ້ອມ ບໍ່ເປັນຜູ້ພັດໄປແຂງເໝືອນກັນກັບລົມ. ວາຕະແປວ່າຫຍັງ? ວາຕະແປວ່າລົມ. ລົມມັນພັດນີ້ມັນເປັນຈັ່ງໃດ? ລົມແຮງ ຊັດໄປທາງໃດນີ້ໝຸ່ນອຸ້ຍປຸ້ຍຄືກັນໄດ໋ເນາະ ແມ່ນບໍ່? ນິວາໂຕ ແປວ່າເປັນຜູ້ບໍ່ແຂງກະດ້າງ ກໍຄືເປັນຜູ້ອ່ອນໂຍນ. ນິວາໂຕຈະ ສັນຕຸດຖີຈະ ເປັນຜູ້ຮູ້ສັນໂດດນະ. ກະຕັນຍູຕາ ເປັນຜູ້ກະຕັນຍູ. ໃນຄວາມໝາຍໂຕນີ້ໝາຍເຖິງອີ່ຫຍັງ? ໝາຍເຖິງການຮູ້ຄຸນຄວາມດີ. ໂຕນີ້ເປັນຂອງທີ່ກະທຳໄດ້ຍາກ. ນັ້ນ ຄົນເຮົານີ້ ເຮົາໄປສອນກັນນີ້ວ່າ ຄົນໃດທີ່ມີບຸນຄຸນຕໍ່ຕົນ ຄວນກະຕັນຍູກະຕະເວທີ. ອັນນີ້ເຮົາຍັງເຮັດຍາກ ແລະ ບາງຄົນນີ້ມີຄຸນ ຄົນອື່ນເຂົາເຮັດຄຸນຄວາມດີຕໍ່ຕົນເອງແລ້ວ ຊິສຳນຶກຮູ້ບຸນຄຸນ ຕອບແທນບຸນຄຸນນີ້ຍັງເຮັດບໍ່ໄດ້ເລີຍນະ. ຂະໜາດເຮັດຕໍ່ຜູ້ມີຄຸນຕົວເອງຍັງເຮັດຍາກ. ທີນີ້ບັດສູງຂຶ້ນມາກວ່ານັ້ນນະ ຄວາມຮູ້ຄຸນຄວາມດີ ໄດ້ແກ່ການສຳນຶກຮູ້ຄຸນຄວາມດີທີ່ຜູ້ອື່ນກະທຳນີ້. ເຖິງຄົນນັ້ນເຂົາເປັນຄົນດີ ມີສິນມີທຳ ເຮັດຄຸນຄວາມດີຕໍ່ສັງຄົມ ເຮັດຄຸນຄວາມດີຕໍ່ຊາດ ຕໍ່ບ້ານ ຕໍ່ເມືອງ ເຂົາບໍ່ມີຄວາມດີ ເຂົາບໍ່ໄດ້ເຮັດໃຫ້ເຮົາອັນໃດເລີຍ ແຕ່ວ່າເຫັນຄຸນຄວາມດີຂອງເຂົາ ວ່າຄົນຄົນນີ້ເປັນຄົນດີ ເປັນຄົນໜ້າສັນລະເສີນ ສ້າງປະໂຫຍດສຸກໃຫ້ແກ່ບ້ານແກ່ເມືອງ ໃຫ້ແກ່ໂລກ. ອັນນັ້ນມັນເປັນໃນຂັ້ນຂອງພົມວິຫານ ເປັນມຸທິຕາ ຄືຄວາມຍິນດີໃນຄວາມດີຂອງຜູ້ອື່ນ. ນີ້ມັນເປັນທຳຂັ້ນສູງ ສູງກວ່າການລ້ຽງມານດາບິດາດ້ວຍຄວາມກະຕັນຍູກະຕະເວທີ. ເພາະສະນັ້ນໃນຄວາມໝາຍຕົວນີ້ເວົ້າວ່າ ຢ່າທຳຮ້າຍມິດ ໝາຍເຖິງໝູ່ຄູ່ເພື່ອນມິດສະຫາຍທີ່ດີທີ່ງາມ ຢ່າທຳຮ້າຍກັນ. ນັ້ນໄດ້ແກ່ຄວາມຊື່ສັດກະຕັນຍູຕໍ່ກັນ. ພະຜູ້ມີພະພາກເຈົ້າພະອົງຊົງຕັດວ່າ ບຸກຄົນໃດນອນຢູ່ໃຕ້ກ້ອງຮົ່ມເງົາຂອງຕົ້ນໄມ້ໃດ ບໍ່ເພິ່ງຫັກກິ່ງກ້ານສາຂາຂອງຕົ້ນໄມ້ນັ້ນ ເພາະການກະທຳຢ່າງນັ້ນເປັນການທຳຮ້າຍມິດ. ເບິ່ງແດ່ນະ ຂະໜາດວ່າບໍ່ແມ່ນຕັ້ງແຕ່ວ່າສັດຄົນເດ້ ແມ່ນຕັ້ງແຕ່ທຳມະຊາດ ຄວນກະຕັນຍູຕໍ່ຄຸນທຳມະຊາດນັ້ນ. ພວກເຮົາອາໄສທຳມະຊາດ ອາໄສປ່າດົງພົງໄພ ອາໄສຕົ້ນໄມ້ຢູ່ໃນນັ້ນ ຈຶ່ງດຳລົງຊີວິດຢູ່ເປັນສຸກ ກໍຄວນກະຕັນຍູກະຕະເວທີ. ດຽວນີ້ລະ ຕົ້ນໄມ້ໃຫຍ່ເທົ່າໃດແຮ່ງມັກ ແມ່ນບໍ່? ຫ້ຳເອົາ ຫ້ຳເອົາ ຈົນແປນເອີເຕີດປານໃດກໍໄດ້. ຮ້ອນຕິລະເພິ່ນບາດ ກະທຶກແມ່ນບໍ່ລະ? ກາງຄືນບໍ່ຕ້ອງຕໍ່ໜາວ ກາງເວັນບໍ່ຕ້ອງຕໍ່ຮ້ອນ. ມັນເປັນຫຍັງນະ? ທຳມະຊາດມັນເບິດໄປ. ຈັ່ງໃດກໍນ້ຳຝົນຕົກໜ້ອຍດຽວລະ ມາຖ້ວມແມ່ນບໍ່ລະ? ຖ້ວມແລ້ວພັດເຮືອນຊານ ພັດໄຮ່ພັດນາໄປເບິດແລ້ວ ບັດແຫ້ງເຕີນໆ ບັດນີ້ນະ. ຈັກມັນເປັນສັງ. ອັນນັ້ນເພາະທຳລາຍທຳມະຊາດ ເໝືອນພວກເຮົາທຳຮ້າຍມິດນະ. ມິດສະຫາຍນີ້ກໍຢ່າສູ່ໄດ້ທຳຮ້າຍ ຢ່າສູ່ໄດ້ປະທຸດສະຮ້າຍມິດ. ຜູ້ປະທຸດສະຮ້າຍມິດ ຊື່ວ່າເປັນຄົນບາບໂດຍແທ້ ເພິ່ນວ່າໄດ໋.